ສົມມຸດວ່າຂ້ອຍໄດ້ມາ 1,000 ນີ້ ຂ້ອຍຕັດໄປ 300 ຫຼຽນ 1,000 ຕັດ 300 ຫຼຽນ ກໍເລີຍແບບເດືອດຮ້ອນ. ດຽວນີ້ໄດ້ເງິນມາກໍເສຍພາສີໄປ 300-400 ຫຼຽນ. ໂອ້ ຕາຍ. ໃຊ້ຊີວິດແຕ່ລະຄົນນີ້ບໍ່ຢູ່ບໍ່ຮອດ 100 ປີດອກ ຢູ່ໃຜຢູ່ມັນແລ້ວກໍແລ້ວ ມີຄວາມສຸກດີ. ອັນນີ້ຕ້ອງຢາກໄປເອົາຂອງຜູ້ນັ້ນ ຢາກໄປຍາດຂອງຜູ້ນີ້ ຈັກເຂົາຄິດຈັ່ງໃດ. ບາງທີເຮົາອາດຈະບໍ່ແມ່ນຜູ້ປົກຄອງປະເທດ ເຮົາກໍເລີຍບໍ່ໄດ້ຄິດແບບນັ້ນ. ແຕ່ສຳລັບປະຊາຊົນນີ້ ສ່ວນຫຼາຍເຂົາຈະຄິດແບບນີ້ເນາະ ຈັກຊິຜິດກັນອີ່ສັງ ໃຊ້ຊີວິດໄປແຕ່ລະມື້ນີ້ມັນກໍຍາກພໍແຮງເລີຍ. ສະຫວັດດີຄັບ ສະບາຍດີ. ປ້າ ບໍ່ໄດ້ຖ່າຍຄລິບລົງຢູທູບນີ້ ພໍຢາກວ່າອາທິດລະເທື່ອທຸກຄົນເອີຍ. ແຕ່ຂາດສົງຄາມມານີ້ກະເດືອດຮ້ອນເບິດທຸກຄົນເນາະ ບໍ່ວ່າຈະເປັນນ້ຳໝອກນ້ຳມັນຂຶ້ນ ອີ່ສັງກະແພງໄປເບິດທຸກຢ່າງ ລາມມາຮອດຢູທູບພີ້ດຽວນີ້ກະໄດ້. ຄືແຕ່ກີ້ພາສີຢູທູບຂອງຂ້ອຍນີ້ນະ ຂ້ອຍຕັ້ງເປັນໄທເນາະ ເປັນຄົນລາວຕັ້ງເປັນໄທ ແບບວ່າໂກງມັນຫັ້ນແຫຼະ ມີວິທີໂກເຮັດຕົວະມັນຫັ້ນແຫຼະ ຕັດພາສີ 5 ເປີເຊັນ. ສົມມຸດວ່າຂ້ອຍໄດ້ມາ 1000 ຫຼຽນນີ້ ມັນຈະຕັດໄປມີແຕ່ 5 ເປີເຊັນ ຕັດໄປ 5 ຫຼຽນ 10 ຫຼຽນ. ແຕ່ວ່າດຽວນີ້ບໍ່ໄດ້ແລ້ວເນາະທຸກຄົນເນາະ ເລີ່ມເດືອນນີ້ແຫຼະ ສຳລັບໃຜເຮັດຢູທູບນີ້ເນາະ ຄັນຕັ້ງພາສີບໍ່ຕົງກັບຊື່ໂປຣໄຟລ໌ນີ້ ຢູທູບມັນຈະປິດການສ້າງລາຍໄດ້ເນາະ. ຂ້ອຍກໍເລີຍຕັ້ງເປັນລາວຄືນ ມານີ້ລາວນີ້ມັນບໍ່ມີພັນທະມິດກັບເມກາບາດນີ້ ກໍເລີຍຕັດພາສີແບບເມກາເລີຍເນາະ ຕັດ 30 ເປີເຊັນ. ສົມມຸດວ່າຂ້ອຍໄດ້ມາ 1,000 ນີ້ ຂ້ອຍຕັດໄປ 300 ຫຼຽນ 1,000 ຕັດ 300 ຫຼຽນ ກໍເລີຍແບບເດືອດຮ້ອນ. ດຽວນີ້ໄດ້ເງິນມາກໍເສຍພາສີໄປ 300-400 ຫຼຽນ. ໂອ້ ຕາຍ. ເສຍຖິ້ມຊື່ໆ ຈາກແຕ່ກີ້ເສຍມີແຕ່ 4 ຫຼຽນ 5 ຫຼຽນ ດຽວນີ້ມາເສຍ 300-400 ຫຼຽນ ຈຸກຕາຍໄປ. ກໍເລີຍແບບເມື່ອຍ ເມື່ອຍການເຮັດ ແຕ່ກໍຊິຄ່ອຍໆຖ່າຍໄປຫັ້ນແຫຼະ. ແຕ່ວ່າຄັນໃຜຢາກຕິດຕາມນະ ຕ້ອງໄປຕິດຕາມຢູ່ໃນເພຈນະທຸກຄົນເນາະ ເພຈນີ້ຂ້ອຍຈະລົງເກືອບຢູ່ວ່າຕະຫຼອດເລີຍ. ແຕ່ວ່າມື້ນີ້ມາກິນເຂົ້າແລງກັບບ່າວຄຳນ້ອຍເນາະ ໄດ້ທີເດັດ ເດັດແປງ ຈັກໂລ? 58 ເດ້. 8 ກໍໄດ້ ໂລ 8 ໂລ 7 ປະມານ 2 ໂລ. ໄດ້ເປັດມາກິນວ່າ ສູດເຮັດເດັດແປງ ນ້ຳປາ ຫ້າບ່ວງ ນ້ຳປາຫ້າ ນ້ຳເປົ່າແປດ. ບັກເບະຊິຕາຍເດ້. ຕອນນີ້ກໍ ປູ້ ດັງໄຟກຶມໆໆໆ ໂອ້ ຜັກບົ້ງມັນມີຄັກເດ້ນີ້ ຂົ້ວຄັກເດ້ນີ້ ວ່າເອົາມາກິນໄວ້ ໄວ້ກິນເຮືອນກໍ ມັດໜຶ່ງ 5,000 ກີບ. ແມ່ນແລ້ວ ຜັກບົ້ງນີ້ຂົ້ວແຊບ ຜັກບົ້ງອັນນີ້ ເຮັດເປັນເສັ້ນເປັນເສັ້ນ. ຕອນນີ້ກໍດັງໄຟຕົ້ມເປັດເນາະທຸກຄົນເນາະ. ບັກຫ່າເບະ ມຶງຢາກຂຶ້ນມາຫຍັງ? ຮະ? ໃສລະ? ຂຶ້ນມາຫຍັງ? ຂຶ້ນມາ ຄັນຂຶ້ນເປັນ ຢາກຂຶ້ນມາກັດເປັດກັດໄກ່. ໂອ້ຍ ຕາຍ. ສະບາຍດີພີ່ນ້ອງ. ໃສເປັດໄກ່ເຂົາເນາະ? ຮະ? ດຽວຈັກມີຈັກໂຕແຫຼະເປັດໄກ່? ມັນມາຫ້າໂຕ. ຮອດແລ້ວບໍ່ຫ້າໂຕ? ຮອດແລ້ວເດ້ ບໍ່ໂຕກໍເອົາມາໃຫ້ ສອງໂຕ. ຍັງດຶງຈົນເດືອດ ຍັງ. ກິນເຂົ້າແລງ ມາກິນເຂົ້າແລງບ້ານນ້ອງຊາຍເນາະທຸກຄົນ. ມື້ນີ້ຄ່ຳໆແລ້ວຈະເມືອ. ຕອນນີ້ກະກຳລັງຄົວເປັດເນາະທຸກຄົນເນາະ ດັງໄຟຕົ້ມ. ເບິດໃນເຮືອນນີ້ມັກແອເນາະ ແອລຸ້ນຫຍັງວະນີ້ວະ? ຮານອດ ຮານອດຊູ. ນີ້ໃຫ້ມັນເຢັນ ຕ້ອງເອົານ້ຳກ້ອນມາຕັ້ງຢູ່ແຖວນີ້. ມື້ນີ້ເຂົາບໍ່ຊື້ ມັນກໍເລີຍຍັງ. ມັນເປັນຈັ່ງໃດວະ? ເຢັນ ເຢັນ ຕ້ອງຢູ່ທົນເດ້. ໃຜເອົາມາໄວ້ເທິງ ເອົາມາບໍ່? ນີ້ຕົວເປີດມາທຸກຄົນ. ໂອ້ ຮ້ອນຫຼາຍ. ນ້ຳມັນຢູ່ລາວນີ້ກໍລົງແດ່ແລ້ວເນາະ ຈາກລາຄາ 52,000 ດຽວນີ້ລົງ 45,000 ກະໄຄກວ່າເກົ່າໜ້ອຍໜຶ່ງ ແຕ່ຄັນປຽບທຽບກັບໄທກັບປະເທດອື່ນໆ ກະຖືວ່າຍັງແພງຢູ່ເນາະ ນ້ຳມັນຢູ່ໃນລາວນີ້. ແພງເຕີບແຫຼະທຸກຄົນ. ເສດຖະກິດກໍຍ່ຳແຍ່ແລ້ວດຽວນີ້ກໍໄດ້ ໂອ້ ມີແຕ່ແນວແພງໆເບິດ. ໃສ່ນ້ຳມັນ ຊິໄປທ່ຽວໃສກໍບໍ່ກ້າໄປທ່ຽວນະ ໄປໄດ້ສຸດກໍມີແຕ່ເລາະໆແຖວນີ້ແຫຼະ ນ້ຳມັນມັນແພງໂພດ. ເຮັດຫຍັງກໍຍາກ ເສດຖະກິດແນວນີ້ ຖ້າມັນລົງໆອີກກໍຊິໄຄແດ່ຕິ ຢ້ານແຕ່ມັນຊິຂຶ້ນຄືນຫັ້ນຕິ ໂຕມັນອຸກ. ແລະ ຖ້າເບິ່ງຂ່າວນີ້ນະ ມັນຮອດກຳນົດມັນເດ້ ເຊົ້າຢຸດນີ້ ຮອດກຳນົດນະ. ຖ້າຍິງກັນຕື່ມອີກກໍ ນ້ຳມັນກໍຂຶ້ນມາອີກ ຂຶ້ນມາລະ 10 ລົງຫາລົງ 1000 2000 ບັດຂຶ້ນ 6000 7000 ທ່ຽວຂຶ້ນທ່ຽວລົງຢູ່ ຈັກມັນຊິມີສົງຄາມຫຍັງເນາະ ເກີດເປັນມະນຸດນຳກັນ ຂ້ອຍກໍບໍ່ເຂົ້າໃຈຄືກັນ. ປະເທດຢູ່ປະເທດໃຜປະເທດມັນແຫຼະກໍແລ້ວ ຄືອາເມລິກາກໍລວຍຢູ່ ແລ້ວຊິຜິດກັນອີ່ສັງ ໃຊ້ຊີວິດແຕ່ລະຄົນນີ້ບໍ່ຢູ່ບໍ່ຮອດ 100 ປີດອກ ຢູ່ໃຜຢູ່ມັນແຫຼະກໍແລ້ວ ມີຄວາມສຸກດີ. ອັນນີ້ຕ້ອງຢາກໄປເອົາຂອງຜູ້ນັ້ນ ຢາກໄປຍາດຂອງຜູ້ນີ້ ຈັກເຂົາຄິດຈັ່ງໃດ. ບາງທີເຮົາອາດຈະບໍ່ແມ່ນຜູ້ປົກຄອງປະເທດ ເຮົາກໍເລີຍບໍ່ໄດ້ຄິດແບບນັ້ນ ແຕ່ສຳລັບປະຊາຊົນນີ້ ສ່ວນຫຼາຍເຮົາຈະຄິດແບບນີ້ເນາະ ຈັກຊິຜິດກັນອີ່ສັງ ໃຊ້ຊີວິດໄປແຕ່ລະມື້ນີ້ມັນກໍຍາກພໍແຮງເລີຍ ຍັງມາຜິດກັນຖຽງກັນແຕ່ລະປະເທດ ກໍເລີຍເຮັດໃຫ້ເສດຖະກິດມັນຍ່ຳແຍ່. ຍາກເລີຍ ບັກເບະ ເຊັດໆ ຕາຍເດ້ຫັ້ນ ຕາຍແມ ຕາຍ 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 ບັກເບະ ໄລ່ແຕ່ໄກ່ເດ້ບັກອັນນີ້ ໄລ່ກໍບໍ່ກິນດອກ. ຢູ່ເທິງເຮືອນໄປ. ຈະແມ່ນຢາກວ່າ ຕອນນີ້ກະກຳລັງເດັດຜັກເນາະທຸກຄົນເນາະ ຖ້າເດັດແປ້ງຢູ່. ບັນຍາກາດກໍດີຢູ່ແຖວນີ້ກໍໄດ້ ມັນບໍ່ຮ້ອນປານໃດນີ້ ແຕ່ໃກ້ຊິຄ່ຳແລ້ວ ແຕ່ວ່າໃນກ້ອງມັນເປັນຄືແຈ້ງໆຊື່ໆ ມັນຢາກມືດແລ້ວດຽວນີ້ນີ້. ປະມານ 4-5 ໂມງນັ້ນ 5 ໂມງນະ 6 ໂມງ 6 ໂມງແລ້ວ 6 ໂມງ 3 ນາທີ. 6 ໂມງແລ້ວ ແຕ່ວ່າຍັງແຈ້ງຢູ່ ກ້ອງມັນແຈ້ງ ແຈ້ງຈ່າງປ່າງຢູ່ເດນີ້. ກໍອັນກ້ວຍ ອຸ່ນນະ ກ້ວຍໝາກ ເອົາອັນນັ້ນຄ້ຳອີກນະ ກູ ອຸ້ຍ ຢ້ານເດ້. ເອົາເດັດ ເດັດ ເດັດ ປາຈົນງຸ່ມມືດເອົາກັນທຸກຄົນ 6 ໂມງເຄິ່ງ 7 ໂມງ ໃຊ້ໄຟເອົາເນາະ ຢູ່ນະແຮງບໍ່ມີໄຟເລີຍຢູ່ນະ ກໍຕ້ອງມາກິນຢູ່ນີ້ແຈ້ງແດ່ໜ້ອຍໜຶ່ງ. ເອົາດອກມັນມາດຶງລົງມາ ຕົວມັນດຶງລົງມາ ໄດ້ເອົາໄປໃຫ້ ມັນຕາຍຫວາ? ບໍ່. ມາລະ ງຸ່ມມືດກິນເຂົ້າກ່ອນເດີທຸກຄົນເດີ. ໄປຕຽງ.